ມີການເຄື່ອນຍ້າຍເນາະ ກະຍັງມອບໃຫ້ອ້າຍຄືເກົ່າຫັ້ນແຫຼະ. ບັດນີ້ກະເລື່ອງເຂດຂອງທາງເຂດໃໝ່ ຫຼືວ່າເຂດທາງວັດ ກະເອົາເປັນເຂດໂດຍຕົງເລີຍບັດນີ້ເນາະ. ທາງຜູ້ໃຫຍ່ເພິ່ນຄຸຍມາກັບທາງບໍ່ຊຽງມື້ຄືນນີ້ ພີ່ນ້ອງເອີຍ. ທາງອ້າຍເພິ່ນບອກ ມັນກະຂຶ້ນຢູ່ກັບການສ້າງການບຸນວາດສະໜາເນາະ. ຢູ່ໃສກະ ວ່າເຮົາກໍ ບາງຄົນບາງພີ່ນ້ອງເພິ່ນກະວ່າ ໂຈມໂຍກຍ້າຍໄປແລ້ວວ່າຊັ້ນ ເວົ້າໄປເລື້ອຍໆ ພີ່ນ້ອງເອີຍເນາະ. ເນາະ ຊ່ຳສີຂຸດພີ່ນ້ອງເອີຍ ພໍແຮງມື້ນີ້ເນາະ ຕ້ອງວອມຮ່າງກາຍຢ່າງດີພຸ້ນເດ້ນີ້ ເພື່ອຊິແລ້ວນີ້ເນາະ. ເອົາ ຫັ້ນແຫຼະພີ່ນ້ອງເນາະ ຕັດພາບເປີດກ້ອງມາກະມາພົບມາເຈີກັນເນາະ ວັນເວລານັດໝາຍຢູ່ນີ້ແຫຼະພີ່ນ້ອງເນາະ. ທີ່ດິນກະແມ່ນບ້ານເຮືອນຊານຂອງທາງອ້າຍອາດ ທີ່ພີ່ນ້ອງໃຫ້ຄວາມສົນໃຈ ແລະກະລໍຕິດຕາມໃນຕອນນີ້ເນາະພີ່ນ້ອງເນາະ. ມື້ນີ້ກະເຮົາມີເລື່ອງລາວຈະມາພູດມາຄຸຍ ແລະກະມາແຈ້ງນຳກັນເນາະ ສຳລັບທາງເຂດຂອງທາງອ້າຍອາດເນາະ. ລ່າສຸດນີ້ກະມື້ຄືນນີ້ກະທາງຜູ້ໃຫຍ່ເພິ່ນກະໄດ້ຕິດຕໍ່ມາຫາທາງບໍ່ຊຽງນຳເນາະ. ດຽວຈັ່ງໄປພູດໄປຄຸຍ ແລະກະຊີ້ແຈງບອກທາງອ້າຍອາດເນາະ. ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພົບເຈີກັນອີກຄືເກົ່າຄືເດີມພີ່ນ້ອງເນາະ. ຄລິບນີ້ກະຢາກໃຫ້ທາງພໍ່ແມ່ພີ່ນ້ອງ ຫຼືວ່າ FC ເນາະ ໃຫ້ເຂົ້າມົກເຂົ້າໃຈນຳກັນເນາະ ທຸກສິ່ງທຸກຢ່າງຫັ້ນແຫຼະພີ່ນ້ອງເອີຍເນາະ. ກະບໍ່ຢາກໃຫ້ມີການດຣາມາ ໃຫ້ປັບຄວາມເຂົ້າໃຈເນາະ. ບາງຄົນກະເຂົ້າມາເຂດຂອງທາງອ້າຍອາດ ກະເວົ້າໄປແນວທາງທີ່ຄົນລະຢ່າງເນາະ ເວົ້າສໍ້ກາຍເປັນວາ ເວົ້າວາກະກາຍເປັນຄືບໄປນະພີ່ນ້ອງເອີຍເນາະ. ກະບໍ່ຢາກໃຫ້ເວົ້າໄປໃນທາງທີ່ຜິດ ໃຫ້ເວົ້າໄປໃນທາງທີ່ຖືກເນາະ. ເພາະວ່າຄລິບກ່ອນໜ້າທີ່ບໍ່ຊຽງໄດ້ຊີ້ແຈງຖາມກະຄື ເລື່ອງລາວສຳລັບທາງເສົາໃນຕອນນີ້ແຫຼະເນາະ ເສົາທີ່ພີ່ນ້ອງກຳລັງລໍຖາມຕິດຕາມ ຄືເສົານີ້ກ່ອນໜ້ານີ້ ຄືບໍ່ຊຽງນີ້ພູດຄຸຍ ແລ້ວກະຖາມທາງຜູ້ຫຼັກຜູ້ໃຫຍ່ ແຕ່ວ່າໜຶ່ງມາຄວາມຄິດເຫັນນີ້ ທາງບໍ່ຊຽງນີ້ ນີ້ແຫຼະພີ່ນ້ອງເອີຍ ຄືມຸມມອງຈະສ້າງບ້ານໃຫ້ເພີ່ມອີກຫຼັງໜຶ່ງນີ້ ມັນກະຄົງ ຄັນຊິເວົ້າກະເປັນໄປໄດ້ຍາກນະພີ່ນ້ອງເນາະ. ເພາະວ່າຫຍັງພີ່ນ້ອງເອີຍ ພີ່ນ້ອງກະເຫັນຢູ່ນີ້ ຊ່ຳນີ້ກະຖືວ່າໂອເຄແລ້ວ ມີແຕ່ວ່າຕໍ່ເຕີມຫ້ອງນ້ຳຫ້ອງຄົວໃຫ້ລາວ ຖ້າວ່າມີງົບຜູ້ໃຫຍ່ຍື່ນມືເຂົ້າມາຊ່ວຍເຫຼືອລາວພີ່ນ້ອງເນາະ. ກະເລີຍເສົານີ້ ຈຳນວນເສົານີ້ເນາະ ຈຳນວນເກົ້າຕົ້ນ ເສົານີ້ໜ້າ 15 ຍາວ 3 ແມັດ 50 ເນາະ ຍາວ 3 ແມັດ 50. ຖ້າຈະເພີ່ມອີກຫຼັງໜຶ່ງນີ້ກະໃຊ້ງົບນີ້ສູງ ຖ້າເລີ່ມຕົ້ນຈາກສູນ ເລີ່ມຕົ້ນແລກໆເດ້ນີ້ ພີ່ນ້ອງຜູ້ໃຫຍ່ເພິ່ນນີ້ອາດຈະຊ່ອຍ ອາດຈະແລ້ວ ແຕ່ວ່າມາປັກໂຕນີ້ແລ້ວ ມາຕັດໂຕນີ້ແລ້ວ ມັນຍາກພີ່ນ້ອງເອີຍ ບາດນີ້ເນາະ. ເສົານີ້ມັນກະເລີຍເກີດຂຶ້ນຍາກ ມຸມມອງບໍ່ຊຽງໄດ້ເຫັນ ມີແຕ່ວ່າຕາມທີ່ບໍ່ຊຽງແຈ້ງໄປມື້ນັ້ນ ກະມີແຕ່ວ່າແຮ່ກັບຊາຍ ກະຍັງເອົາໄວ້ໃນນີ້ພີ່ນ້ອງເອີຍເນາະ ວ່າໄວ້ຕໍ່ເຕີມໃຫ້ທາງອ້າຍອາດ ກະວ່າເທພື້ນເທຊານ ແລ້ວວ່າເຮັດຫ້ອງຄົວໃຫ້ລາວເນາະ. ຖ້າວ່າຈະເອົາເສົາຕໍ່ອອກຫ້ອງຄົວຫ້ອງນ້ຳ ພີ່ນ້ອງຄິດເບິ່ງເສົານີ້ມັນໜ້າເທົ່າໃດ ໜ້າ 15 ຍາວ 3 ແມັດ 50 ມັນຖ້ວມໝົດເຮືອນລາວພຸ້ນພີ່ນ້ອງເອີຍ. ອັນຊິເວົ້າກະເທົ່າກັບປິດໄດ້ລະຫຼັງນັ້ນນະ ຫຼັງນີ້ມັນກະບໍ່ໄດ້ສູງປານໃດເດ້ ທີ່ບໍ່ຕຽງເຮັດໃຫ້ນີ້ພີ່ນ້ອງເອີຍເນາະ. ແຕ່ວ່າກະບໍ່ເປັນຫຍັງເນາະ ກະບໍ່ຢາກໃຫ້ເວົ້າໃຫ້ວ່ານຳກັນ. ຕອນທີແລກກະວ່າຈະນຳເສົານີ້ຊ່ອຍເຂດໃດເຂດໜຶ່ງເນາະ ທີ່ເຮົາຄຸຍໆກັນຫັ້ນແຫຼະ. ບາດນີ້ກະທາງວັດກະຍັງຂາດສັດທາຫຼາຍ ວັດທີ່ກຳລັງເລີ່ມກຳລັງສ້າງ ກະໄດ້ວ່າທາງຜູ້ໃຫຍ່ເພິ່ນກະໄດ້ວ່າເຫັນດີນຳ ແຕ່ວ່າລົງຄລິບໄປແລ້ວກະມີສອງສຽງ FC ນຳ ແລ້ວກະທີມງານນຳ ເວົ້າຫຼາຍທິດຫຼາຍທາງ. ບາດນີ້ພີ່ນ້ອງເນາະ ຜູ້ໃຫຍ່ເພິ່ນເຫັນຜູ້ເພິ່ນຊ່ອຍ ເພິ່ນກໍບໍ່ດີອົກດີໃຈປານໃດເນາະ ຄືເພິ່ນວ່າບາງພີ່ນ້ອງເພິ່ນກໍວ່າຊ່ອຍແລ້ວ ເປັນຫຍັງຄືເອົາຄືນ ຄືໃຫ້ພີ່ນ້ອງເຂົ້າໃຈຄວາມໝາຍເດ້ພີ່ນ້ອງເອີຍ. ບໍ່ແມ່ນວ່າເພິ່ນຢາກເອົາຄືນ ເພິ່ນເອົາໄປຊ່ອຍອີກເຂດໃໝ່ ແຕ່ວ່າຄືມຸມມອງຢູ່ນີ້ນັ້ນ ຄືເຮົາເຫັນຫຼັງນີ້ແລ້ວນີ້ ນີ້ຫຼັງນີ້ແຫຼະ ຖ້າຊິເຮັດອີກຫຼັງໜຶ່ງນີ້ ພີ່ນ້ອງວ່າເຫັນດີນຳບໍ່? ດຽວທົວລົງມາອີກ ດຽວທີມງານເຮົາອີກ ງານເຂົ້າອີກ ເປັນຫຍັງຄືເຮັດຫຼາຍຫຼັງແທ້? ສ່ຳນັ້ນກໍໂອເຄແລ້ວ ມີແຕ່ຕໍ່ເຕີມໃຫ້ລາວຫັ້ນນາ ພີ່ນ້ອງເອີຍ. ຢ້ານຈັ່ງຊັ້ນແຫຼະ ບໍ່ແຊງກໍໄດ້ວ່າຢາກນຳບຸນກຸສົນຕົວນີ້ນີ້ ສ່ວນທີ່ເຮົາມອບໃຫ້ທາງອາດເພິ່ນກະ ແຕ່ວ່າທາງອາດນີ້ບໍ່ແຊງຍັງບໍ່ທັນໄດ້ຄຸຍ ເພາະວ່າຍັງຢູ່ເຊໂປນຢູ່. ແຕ່ວ່າມາມື້ວານນີ້ ທາງບໍ່ແຕງບັດມາຄຸຍກັບລາວແລ້ວ. ຕາມຫຼັກນີ້ບໍ່ແຊງນີ້ຈະເປັນຄົນມາຄຸຍກັບທາງອາດ ເປັນຄົນຊີ້ແຈງເອງ ເພາະວ່າເລື່ອງລາວຕົວນີ້ບໍ່ແຊງເປັນຄົນພູດຄຸຍ ແລ້ວກໍເປັນຄົນມອບເອງເນາະ. ແຕ່ວ່າກະດີນຳ ຄືວ່າຢ້ານມີການລະມ້າ ຢ້ານກະທົບກະເທືອນຫັ້ນນະ ພີ່ນ້ອງ ກະມາພູດມາຄຸຍຊີ້ແຈງບອກກ່ອນ. ແຕ່ວ່າຕາມຫຼັກນີ້ບໍ່ແຊງຈະເປັນມາບອກລາວເອງ ແລະ ຖາມລາວເອງເນາະ ວ່າລາວຊິຍິນຍອມບໍ່ ຫຼືວ່າຈັ່ງໃດກໍຈັ່ງວ່າກັນຫັ້ນນະ ພີ່ນ້ອງເອີຍເນາະ. ກໍບໍ່ຢາກໃຫ້ອັນນີ້ ແຕ່ວ່າກໍບໍ່ເປັນຫຍັງ ມີແຕ່ວ່າມື້ນີ້ກໍເຮົາມາພູດມາຄຸຍນຳກັນເນາະ ໃຜເຮັດກໍໄດ້ຄືກັນເບິດຫັ້ນແຫຼະພີ່ນ້ອງເອີຍ. ຖ້າວ່າຈະຕໍ່ເຕີມກໍໄດ້ຄືກັນບາດນີ້ພີ່ນ້ອງເນາະ ເຮັດຫ້ອງນ້ຳຫ້ອງຄົວ ຫຼືວ່າເຮັດຈັ່ງໃດກໍແລ້ວແຕ່ເນາະ. ອັນນີ້ກໍທາງຜູ້ໃຫຍ່ເພິ່ນອະນຸມັດມາແລ້ວມື້ຄືນນີ້ເນາະ ບໍ່ຊຽງນີ້ກໍບໍ່ໄດ້ຍາກ ເຮັດຕາມຈຸດປະສົງທາງຜູ້ໃຫຍ່ ແລະ ເຮັດຕາມຈຸດປະສົງທາງ FC ແລະ ທາງທີມງານປຶກສາກັນເນາະ. ຄືການເຄື່ອນຍ້າຍມານີ້ແຫຼະພີ່ນ້ອງ ບໍ່ແມ່ນງ່າຍໆເດ້ນີ້ ໃຊ້ເວລາເດືອນປາຍເພື່ອຊິເຄື່ອນຍ້າຍອອກມາຈາກທີ່ດິນຕົວນັ້ນນີ້ ຫາແລ້ວຫາອີກ ໃຫ້ລາວຫາທັງເອື້ອຍທັງນ້ອງ ລາວຫາຄົນໃນບ້ານນີ້ ສຸດທ້າຍກໍບໍ່ມີໃຜ. ສຸດທ້າຍບໍ່ຊຽງກໍຕ້ອງໄປອັນນີ້ແຫຼະ ຫາຄົນມາເອງ ແລ້ວກະນຳເງິນສ່ວນໂຕນີ້ອອກຄ່າແຮງອີກຊ່ອຍລາວຕົວນີ້ກະເນາະ. ງົບປຸກພື້ນດິນຂາດໄມ້ກັບງົບຄ່າສ້າງເນາະ. ແມ່ນ ແຕ່ວ່າຄືຖ້າເຮົາເລີ່ມຕົ້ນແລກໆເດ້ນັ້ນ ຄືງົບຕົວນີ້ນັ້ນ ຄືເຮົາມອງເຫັນນີ້ ຂາດປູນເຫຼັກ ແລ້ວກະໄມ້ກັບຄ່າສ້າງ ເພາະວ່າຫຼັງຄານີ້ກະມີທາງຊ່ອງບ່າວເພິ່ນຢູ່ມາແຕ່ເມືອງຊົນ ເພິ່ນແຈ້ງແລ້ວວ່າມີເຈົ້າພາບເພິ່ນຊິຊ່ອຍ ຕົວນີ້ແຫຼະ ມີທາງຜູ້ໃຫຍ່ເພິ່ນຊິຊ່ອຍຫຼັງຄາລາວເນາະ. ຖ້າເຮົາເລີ່ມດຳເນີນການເຮັດຕົວນີ້ປັກໄດ້ກະໄດ້ຄືກັນ. ອັນນີ້ນະ ບໍ່ຊຽງຄຸຍກັນໄດ້ແລ້ວພີ່ນ້ອງ ປຶກສາກັນຮຽບຮ້ອຍແລ້ວ ຄືວ່າຢາກເຮັດຕົວນີ້ແຫຼະ ແຕ່ວ່າກະມາຕອນທີແລກຄິດວ່າຈະເຮັດແບບວ່າເຂົ້າຜາກະຈາດ ຫຼືວ່າທຳມະດາ ແຕ່ວ່າພໍມາມຸມມອງເຫັນແບບວ່າມັນສ່ຳນີ້ແລ້ວຫັ້ນນະພີ່ນ້ອງ ກໍເລີຍວ່າອັນນັ້ນແຫຼະ ບໍ່ຊຽງກໍເລີຍຄິດວ່າຢາກນຳເສົານີ້ ຕົວທີ່ວ່າອັນນີ້ເນາະ. ເອົາ ຫັ້ນແຫຼະເນາະ ຈັ່ງໃດກໍພີ່ນ້ອງເບິ່ງນຳກັນຫັ້ນແຫຼະ ຕັ້ງແຕ່ຕົ້ນຈົນຈົບເນາະ ກໍມີຫຍັງເຮົາກໍເວົ້າຄຸຍຈານຳກັນ ໄປເນາະ ເຂົ້າໄປຫາທາງອາດ ພູດຄຸຍຖາມລາວກ່ອນ. ແຮ່ຊາຍກະນີ້ແຫຼະພີ່ນ້ອງເອີຍເນາະ. ເນາະ ເປັນຈັ່ງໃດເນາະ ຟ້າຝົນຕົກມື້ວານນີ້. ຝັນດີບໍ່ເນາະນີ້ເນາະ ເຮືອນຫຼັງໃໝ່ນີ້. ເອົາ ນີ້ແຫຼະພີ່ນ້ອງເອີຍ ຜ້ານີ້ກໍສຸດແລ້ວ ນີ້ກໍຄັກແລ້ວ ນີ້ກໍເທຕີນເທຫຍັງຮຽບຮ້ອຍເລີຍ. ເອົາ ສະບາຍດີເດີທາງອາດເດີ. ສະບາຍດີ. ໂດຍ ເອົາ ເພິ່ນບໍ່ໄດ້ເອົານັ້ນມານີ້ບໍ່? ບໍ່ໄດ້ມີລົດມາປັບມາຫຍັງບໍ່? ມີແຕ່ຂຸດເອົາບໍ່? ເພິ່ນວ່າຢາກເອົາລົດປັບຢູ່ ແຕ່ມັນທີ່ເຮົາມັນບໍ່ກວ້າງນະ. ເອົ້າ ບໍ່ກວ້າງແບບໃດນະ? ມັນມີເກະກະຫຼາຍຢ່າງ ກໍເລີຍກວາດບໍ່ໄດ້ ເພິ່ນບໍ່ສະດວກ. ມ້າງກະຕູບລະໄປຫຍັງອ້າຍ? ເພິ່ນວ່າບໍ່ຢາກມ້າງ. ເອົາ ມ້າງກະຕູບແລ້ວກໍເອົາໃຫ້ເພິ່ນເຄຍເຂົ້າໄປເລີຍໂລດແລ້ວ. ຄອກໄກ່ ຄອກເປັດ ຄອກໝາ ແລ້ວກໍຈັ່ງຄ່ອຍວ່າກັນຕົວນັ້ນນະ. ເອົາປັບໜ້າດິນກ່ອນ. ຂອງເພິ່ນຊິເຮັດໃຫ້ ແລ້ວກໍແລ້ວຊິມາຂຸດຈັ່ງຊີ້ ໂອ້ ແມ່ນຢູ່ ມັນກໍອັນນັ້ນຢູ່ ແຕ່ວ່າ ຢ້ານວ່າຢາກໃຫ້ມັນ ໃຫ້ເຄຍເຂົ້າໄປໃນພຸ້ນແຫຼະ. ມ້າງອອກແລ້ວກໍຕໍ່ເຕີມວ່າກັນໃໝ່ບາດນີ້. ໄປ ດຽວໄປນັ່ງພຸ້ນກ່ອນກໍໄດ້ ເຮົາມີແນວບອກນຳ ຊີ້ແຈງນຳຫັ້ນແຫຼະ. ໃຊ້ທາງອັນເອື້ອຍເພິ່ນໄປໃສຊັ້ນ? ໄປທີ່ເກົ່າ ໄປຂຸດເອົາເຄື່ອງປູກມາວ່າຊັ້ນ. ອໍ ນຶກວ່າອັນໄປວັດໄປວານະ. ແຈ້ງຢູ່ບໍ່? ສະບາຍດີເດີ FC ບໍ່ຊຽງເດີ. ມາຝັ່ງນີ້ກໍໄດ້ມັ້ງ. ໂອ້ ເນາະ ນອນຫຼາຍມື້ແລ້ວ ເຮືອນຫຼັງໃໝ່ເນາະ. ຂຶ້ນແລ້ວບໍ່ອ້າຍນີ້? ສອງຄືນແລ້ວເດ້. ຂຶ້ນແລ້ວບໍ່? ສ ໂດຍ ມານັ່ງພີ້ກໍໄດ້ ມາພີ້ ອ້າຍເຈົ້າກໍມານັ່ງໂຕະໂຕນີ້ກໍໄດ້ ມຸມກ້ອງມັນຍັງມືດ ເອົາ ໄດ້ຢູ່ດອກ ສອງຄືນແລ້ວເນາະ. ໂດຍ. ຝັນດີຢູ່ບໍ່? ບໍ່ຝັນຫຍັງເລີຍ ບໍ່ເຈີ. ວ່າ ຊ່າງວ່າແທ້ ເນາະ ກໍເລີ່ມ ບັດນີ້ກໍເລີຍຊິເອົາ ເລີ່ມພາກັນຂຸດຄ່ອຍທະຍອຍເຂົ້າມາແບບນີ້ບັດນີ້ເນາະ. ໂດຍ. ເອົາ ຈັ່ງໃດກໍຕາມແຕ່ເນາະ ຄ່ອຍເຮັດຄ່ອຍໄປຫັ້ນແຫຼະ. ໂດຍ. ດິນກໍດິນຫຼາກຊ້ຳເນາະ. ດິນຫຼາກຊ້ຳ. ດິນຫຼາກດິນໜຽວຊ້ຳ ມັນກໍຢາກຕິດອັນນີ້ແດ່ຈັກໜ້ອຍຫັ້ນແຫຼະ. ເອົາເນາະ ກໍເຂົ້າເລື່ອງເລີຍກໍໄດ້ ທາງອ້າຍອາດຊິໄດ້ຕິດຕາມ ແລ້ວກໍຮັບຮູ້ໄປແລ້ວເນາະ. ໄດ້ຍິນຢູ່ ຕຽງເພິ່ນມາເລົ່າໃຫ້ຟັງ. ເພາະວ່າຕາມຫຼັກນີ້ເຮົານີ້ຈະເປັນຄົນຖາມເຈົ້າພີ້ແຫຼະ ແຕ່ວ່າຕຽງເພິ່ນອະທິບາຍແລ້ວກໍບໍ່ເປັນຫຍັງ ແຕ່ວ່າເຮົາກໍຊິເພີ່ມເຕີມນຳອີກເທື່ອໜຶ່ງ. ໂດຍ. ເນາະ ແລກໆນະ ຕອນເຮົາຢູ່ເຊໂປນ ແລ້ວເຮົາມາເລື່ອງເສົານີ້ແຫຼະ ແຕ່ວ່າເລື່ອງແຮງຊານເຮົາບໍ່ເວົ້ານຳ ແຕ່ວ່າເລື່ອງເສົາ ແລກໆເລີຍກໍວ່າຊິມອບຖວາຍໃຫ້ທາງວັດ ເພາະວ່າທາງວັດທາງວານີ້ກໍຍັງຂາດອານິສົງຍັງຫຼາຍ ກຸຕິວິຫານ ໂດຍ ຫ້ອງຄົວ ຫຼືວ່າສາມະເນນຈັ່ງຊີ້ນະພີ່ນ້ອງ ຂາດຫຼາຍຢ່າງ. ໂດຍ. ວ່າຊິມາຖາມຕົວນີ້ແຫຼະ ແຕ່ວ່າທາງໝູ່ຕຽງເພິ່ນກໍຖາມແລ້ວມື້ວານນີ້ ແຕ່ວ່າທາງອ້າຍກໍຍິນຍອມນຳເນາະ. ໂດຍ ຍິນຍອມທຸກຢ່າງ ເຫັນດີນຳເນາະ. ເຫັນດີນຳທຸກຢ່າງ. ມື້ວານນີ້ວ່າກໍມື້ນີ້ກໍເລີຍຊິມາພູດມາຄຸຍຊີ້ແຈງບອກນຳກັນ ກໍຕອນນັ້ນກໍຕັດເອົາໄປກ່ອນ ບາດນີ້ພີ່ນ້ອງ ມີແຕ່ວ່າຈະບໍ່ມີການເຄື່ອນຍ້າຍເນາະ ກໍຍັງມອບໃຫ້ອ້າຍຄືເກົ່າຫັ້ນແຫຼະ ບາດນີ້ກໍ ເລື່ອງເຂດຂອງທາງເຂດໃໝ່ ຫຼືວ່າເຂດທາງວັດ ກໍເອົາເປັນເຂດໂດຍຕົງເລີຍ ບາດນີ້ເນາະ ທາງຜູ້ໃຫຍ່ເພິ່ນຄຸຍມາກັບທາງບໍ່ຊຽງມື້ຄືນນີ້ ພີ່ນ້ອງເອີຍ ທາງອ້າຍເພິ່ນບອກ. ບໍ່ຕຽງເພິ່ນກໍມາເລົ່າໃຫ້ຟັງວ່າ ອ້າຍເຫັນດີບໍ່ ກໍຖ້າວ່າເພິ່ນບໍລິຈາກເຂົ້າວັດຫຍັງ ເພິ່ນກໍຖາມໄປຊື່ໆດອກ. ໂດຍ. ເພິ່ນກໍຖາມແບບຄ່າວໆ ເພິ່ນກໍບໍ່ທັນໄດ້ເວົ້າວ່າເພິ່ນຊິເອົາຄືນເດີ ຈັ່ງຊີ້ ເພິ່ນກໍບໍ່ໄດ້ວ່າ ແຕ່ເພິ່ນມາເວົ້າຄ່າວໆວ່າ ຄັນຖ້າວ່າມີການແຄນເຊິນຂຶ້ນມາ ແບບວ່າເອົາເສົານີ້ໄປບໍລິຈາກເຂົ້າວັດ ອ້າຍເຫັນດີບໍ່? ຜູ້ຂ້າກໍວ່າເຫັນດີທຸກຢ່າງ ບໍ່ໄດ້ຂັດສັດທາຜູ້ໃຫຍ່ເພິ່ນ. ຜູ້ຂ້າໄດ້ສ່ຳນີ້ ຜູ້ຂ້າກໍສາທຸບຸນຫຼາຍແລ້ວ ບໍ່ຊຽງເອີຍ. ໂດຍ ເພາະວ່າກະພູດຄຸຍນຳກັນກ່ອນຊື່ໆຫັ້ນແຫຼະ ກໍບໍ່ໄດ້ວ່າຊິໂຍກຍ້າຍໄປດອກ ຄືແຄ່ເຮົາຖາມກັນຊື່ໆນະ ອັນນີ້ນະພີ່ນ້ອງ ບໍ່ໄດ້ວ່າຊິໂຍກຍ້າຍໄປທາງນັ້ນທາງນີ້ ແຄ່ວ່າຖາມກັນກ່ອນວ່າພີ່ນ້ອງເຫັນດີນຳບໍ່? ໂດຍ. ຖ້າວ່າບໍ່ເຫັນດີນຳກໍຄືມາມື້ນີ້ແຫຼະ ບໍ່ຊຽງຈະອະທິບາຍນຳເລີຍເນາະ. ໂດຍ. ກໍໄດ້ວ່າເສົານີ້ກໍຈະບໍ່ມີການເຄື່ອນຍ້າຍ ກໍຍັງມອບໃຫ້ທາງອ້າຍອາດຄືເກົ່າ ພີ່ນ້ອງເອີຍເນາະ. ໂດຍ. ທັງແຮ່ທັງຊາຍເອົາໄວ້ນີ້ແຫຼະເນາະ ເພາະວ່າ ໂດຍ. ຍິນທາງບໍ່ຕຽງເວົ້າມື້ວານນີ້ກໍວ່າຈະນຳ ຖ້າເສົາຕົວນີ້ ຈຳນວນນີ້ ຖ້າບໍ່ໄດ້ໂຍກຍ້າຍໄປທີ່ໃດໝ່ອງໃດໝ່ອງໜຶ່ງ ບໍ່ຕຽງວ່າຈະນຳຕໍ່ເຕີມຫ້ອງນ້ຳຫ້ອງຄົວ ໂດຍ ແບບນີ້ເນາະ ລາວເວົ້າມື້ວານນີ້. ໂດຍ. ກໍເລີຍວ່າຜູ້ໃຫຍ່ເພິ່ນກໍເຫັນດີນຳ ພີ່ນ້ອງເອີຍເນາະ ອາດຈະຕໍ່ເຕີມ ແຕ່ວ່າເສົາມັນອາດຈະສູງແດ່ຈັກໜ້ອຍ ກໍປັບເອົາຫັ້ນແຫຼະເນາະ ຖ້າວ່າມີງົບປະມານກໍເຮັດເອົາ. ໂດຍ. ເລື່ອງກໍ່ ເລື່ອງກໍ່ເລື່ອງຫຍັງນີ້ບໍ່ຕ້ອງຫ່ວງ ພີ່ນ້ອງເອີຍ ດິນບລັອກ 800 ກ້ອນ ກໍ່ພື້ນອີກຍັງໄດ້ນີ້ ຕິດໄປເລີຍນີ້ ແລ້ວກໍເທພື້ນ ອາດຊິກໍ່ອອກໄປຂ້າງໜ້າພຸ້ນແຫຼະເນາະ ເພາະວ່າທາງພຸ້ນມັນສຸດແລ້ວເນາະ. ໂດຍ. ໄປຂ້າງໆພຸ້ນແຫຼະ ຄັນວ່າເຮັດຫ້ອງຄົວຫ້ອງຫຍັງໃຫ້ລາວກໍເລີຍວ່າທາງຜູ້ໃຫຍ່ທາງອ້າຍເພິ່ນກໍເລີຍນຳເສົານີ້ໄວ້ຄືເກົ່າຫັ້ນແຫຼະ ພີ່ນ້ອງເນາະ ຕອນທີແລກເຮົາກໍຄຸຍກັນຫັ້ນແຫຼະ ຄືຕອນທີ່ແຈ້ງໄປ ມີແຕ່ເອົາໄວ້ນີ້ບາດນີ້ ງົບມາມີກໍຈັ່ງເຮັດ ຖ້າວ່າງົບບໍ່ມີມາກໍໄວ້ຈັ່ງຊີ້ແຫຼະເນາະ. ໂດຍ. ມັນຂຶ້ນຢູ່ຕາມງົບ ພີ່ນ້ອງ ໄປຢູ່ໃສກໍມີການມີສ້າງຄືເກົ່າຫັ້ນແຫຼະ ບໍ່ແມ່ນວ່າໄປທາງໃດກໍປະໄວ້ ອັນນີ້ກໍມັນກໍຂຶ້ນຢູ່ກັບການສ້າງການບຸນວາສະໜາເນາະ. ໂດຍ ຢູ່ໃສກໍວ່າເຮົາກໍ ບາງຄົນບາງພີ່ນ້ອງເພິ່ນກໍວ່າໂຈມໂຍກຍ້າຍໄປແລ້ວວ່າຊັ້ນ ເວົ້າໄປເລື້ອຍໆ ພີ່ນ້ອງເອີຍເນາະ. ຜູ້ຂ້າກໍບໍ່ໄດ້ຕິດຕາມ ບໍ່ໄດ້ນັ້ນ ບໍ່ ບາງຄົນ ບາງ ແບັດມັນເບິດ ຜູ້ຂ້າບໍ່ມີແບັດ ປົກກະຕິກໍເບິ່ງຄລິບມັນປະຈຳຢູ່ກ່ອນນອນເນາະ ແຕ່ທຸກວັນນີ້ກໍບໍ່ໄດ້ເບິ່ງ. ແມ່ນ ເພາະວ່າກໍບໍ່ຢາກໃຫ້ເຂົ້າໃຈຜິດນຳກັນແຫຼະ ເຮົາມີຫຍັງເຮົາຄຸຍນຳກັນ ແຕ່ວ່າ ໂດຍ ບາງພີ່ນ້ອງເພິ່ນກໍວ່າໂຈມໂຍກຍ້າຍໄປແລ້ວວ່າຊັ້ນ ເອົ້າ ເອົາມາແຕ່ໃສເວົ້າ ພີ່ນ້ອງ. ຍັງເດີພີ່ນ້ອງເດີ ຍັງເດີ ຍັງຢູ່ໃນໂຄງການ. ເຮົາແຄ່ເວົ້າແລ້ວກໍພູດຄຸຍນຳກັນວ່າ ໂດຍ ເຫັນດີນຳບໍ່ ມີຫຍັງ ກໍວ່າເຮົາເຄື່ອນຍ້າຍໄປກໍຄືອະນຸໂມທະນາກັບອີກເຂດອື່ນ ແມ່ນບໍ່ລະອ້າຍ? ໂດຍ. ຫຼືວ່າເອົາບຸນນຳກັນອີກ ອ້າຍນີ້ກໍຊິໄດ້ບຸນອີກນີ້. ໂດຍ. ຖ້າວ່າບໍ່ໄດ້ຈຸດນີ້ ອ້າຍກໍຊິໄດ້ມີການຄ້າຍໆວ່າຊ່ວຍເຫຼືອຄົນອື່ນຕໍ່ເດ້. ໂດຍ. ຖ້າເປັນຈັ່ງຊັ້ນ ຜູ້ຂ້າກໍສາທຸຍໍມືນຳ ບໍ່ເສຍ ຜູ້ຂ້າ ຄືຜູ້ຂ້າເວົ້າໃນຄລິບບໍ່ຕຽງຜູ້ມື້ວານນີ້ແຫຼະ. ຍິນດີນຳທຸກຢ່າງຜູ້ຂ້ານະ. ໂດຍ. ຜູ້ຂ້າໄດ້ສ່ຳນີ້ກໍສາທຸບຸນແລ້ວ ບໍ່ສຽງເອີຍ. ມັນກໍແຄ່ການພູດຄຸຍເວົ້າຊີ້ແຈງນຳກັນພີ່ນ້ອງເນາະ ມັນກໍບໍ່ຢາກໃຫ້ເຂົ້າໃຈຜິດກັນນັ້ນແຫຼະ. ຍັງເດີພີ່ນ້ອງເດີ ຂໍແຈ້ງ ຂໍຢືນຢັນດ້ວຍຕົວຜູ້ຂ້າເອງວ່າຍັງຢູ່ນຳຜູ້ຂ້າເດີ. ເພິ່ນບໍ່ໄດ້ເອົາ ບໍ່ມີການເຄື່ອນຍ້າຍໄປໃສເດີພີ່ນ້ອງເດີ. ມາແຕ່ໃສຕົວນີ້? ອັນນີ້ນັ້ນ ທາງທີມງານ ຕ້ອງຖາມອ້າຍອາດເດີ. ມີຄົນມາຖາມເຈົ້າຢູ່ບໍ່ ມື້ວານນີ້? ມີ ອັນໃຜມາຖ່າຍຄລິບເຈົ້ານີ້? ຄົນເວົ້າຄົນແລກກໍຄື ເວົ້າມີຄົນໄປເລີຍຈັ່ງຊີ້ນະອ້າຍ? ບໍ່ມີ ບໍ່ມີ. ແຕ່ວ່າມີເດ້ ເຮົາເວົ້ານີ້ມີ. ມີກໍສະແດງວ່າເພິ່ນນັ້ນເອງເພິ່ນ. ຜູ້ຂ້າກໍຫາກໍຮູ້ມື້ວານໄດ້ ບໍ່ຕຽງເພິ່ນມາເວົ້າໃຫ້ຟັງ. ສະຫຼຸບແລ້ວຮູ້ນຳບໍ່ຕຽງຄົນແລກບໍ່? ເອີ ຮູ້ນຳນ້ອງຜັດໄທກ່ອນ. ອໍ ນ້ອງຜັດໄທມາເລົ່າໃຫ້ຟັງ ມາຕອນເຊົ້າ. ນ້ອງຜັດໄທ ຄົນມື້ກີ້ນີ້ເດ້. ອໍ ອັນໃດຄືມີຫຍັງກໍຕ້ອງ ຜູ້ຂ້າຂຸດດິນຢູ່ວ່າ ອ້າຍອາດຮູ້ບໍ່ວ່າ ບໍ່ຕຽງເພິ່ນຊິມາເອົາເສົາຄືນວ່າ. ຫັ້ນແຫຼະ ອັນນີ້ແຫຼະພີ່ນ້ອງ ເຫັນບໍ່ ປະເດັນຕົວນີ້ແຫຼະ ຄືບໍ່ຊຽງບໍ່ໄດ້ວ່າຊິມາເອົາເສົາ ແລ້ວກະຍັງຢູ່ເໜືອຢູ່ ວ່າຊິມາຖາມທາງອ້າຍເພິ່ນອີກທີໜຶ່ງວ່າເຫັນດີຍິນຍອມນຳບໍ່ ແລ້ວກະວ່າບໍ່ໂອເຄກະບໍ່ເປັນຫຍັງ ຖ້າວ່າຊ່ວຍເຫຼືອສະພານບຸນຕໍ່ເປັນອີກເຂດໃໝ່ກະສາທຸໂມທະນາບຸນນຳ ເພາະວ່າເຮົາມຸມມອງທີ່ເຮົາເຫັນນຳກັນຫັ້ນແຫຼະພີ່ນ້ອງ ຄືບໍ່ຊຽງເລົ່າໄປກ່ອນໜ້າ. ບັດນີ້ຊ່ອງນັ້ນມາ ແລ້ວກໍເວົ້າວ່າຊິເອົາເສົາອ້າຍອາດໄປຈັ່ງຊັ້ນຈັ່ງຊີ້. ຕອນແລກໆນັ້ນ ຕັ້ງແຕ່ເລີ່ມມີກະຕຸບຖຽງນາພຸ້ນ ເປັນຫຍັງຄືບໍ່ເຂົ້າມາຫາລາວພີ່ນ້ອງເອີຍ? ສ່ວນຫຼາຍນີ້ບໍ່ຊຽງເລີຍມາ ພໍເລີ່ມມີກະແສດຣາມາ ເລີ່ມແນວບໍ່ດີ ຢາກຫາແນວມາເວົ້າ. ອັນນີ້ບໍ່ຊຽງເວົ້າໂດຍຕົງເລີຍໄດ໋ພີ່ນ້ອງເອີຍ ຂໍພີ່ນ້ອງເອີຍເນາະ ເວົ້າໃນທາງແນວທີ່ດີກໍດີ ເວົ້າໃນທາງທີ່ບໍ່ດີກໍ ຄົນທີ່ເພິ່ນມຸມມອງນະເພິ່ນກໍຊັງ. ເລີ່ມຕົ້ນໃໝ່ໆເດ້ນັ້ນ ມີໃຜມາຫາເຈົ້າ ມີແຕ່ເຮົາບໍ່ຕຽງ ບໍ່ຊຽງແຫຼະເປີດກ້ອງຄົນແລກ. ບໍ່ຊຽງ ຕອນຍັງບໍ່ທັນໄດ້ມີຫຍັງນີ້ ເອົ້າ ຄົນທີສອງຄືບ່າວລີ ຄົນທີສາມ ໂດຍ ຄືບ່າວຕຽງ ຄົນທີສີ່ຄືບ່າວຫຍັງວະ ຄົນທີສີ່ກໍ ກໍທີມງານເຮົາເບິດຫັ້ນແຫຼະ ເອົາງ່າຍໆຊະ ທີມງານສາຍບຸນເຂົ້າມາຄົບ. ຈັ່ງໄປມີທີມງານອື່ນເຂົ້າມາ. ແມ່ນຫັ້ນແຫຼະ ຕອນແລກໆນີ້ເປັນຫຍັງຄືບໍ່ເຂົ້າມາ ບໍ່ຊຽງກໍເຄີຍ ຄົນບຸກເບີກກໍຄືບໍ່ຊຽງ ເຄີຍປະກາດໃນຄລິບຢູ່ວ່າກຸ່ມສອງ ກຸ່ມສອງນີ້ອາດສອງພີ່ນ້ອງ ສອງພີ່ນ້ອງ ຢ້ຳແລ້ວຢ້ຳອີກ ຄືບໍ່ເຂົ້າມາຫາແລ້ວແດ່ ເຂົ້ານ້ຳຊຳປາກໍຄືບໍ່ທັນໄດ້ມີຢູ່ມີກິນຕອນນັ້ນ. ຕອນນີ້ພໍເລີ່ມກະແສແນວບໍ່ດີບໍ່ງາມແລ້ວ ມາເວົ້າໃຫ້ແນວເຮົາເສຍຫາຍອີກ. ແລ້ວກະມັນກະຊິເສຍ ບໍ່ແມ່ນແຕ່ບໍ່ຊຽງ ແລະ ທາງຜູ້ໃຫຍ່ທີ່ເພິ່ນຊ່ອຍນີ້ຕິ ບັດນີ້ພີ່ນ້ອງເອີຍ ຕາມມາດ້ວຍ FC ທີ່ເພິ່ນຕິດຕາມເຮົາ ເພິ່ນກະຊິຄິດວ່າ ໂອ້ຍ ຂ້ອຍຕິດຕາມເຈົ້າມາຕັ້ງນານນີ້ ນິໄສເປັນແນວນີ້ບໍ່? ຕັ້ງແຕ່ເບິ່ງມາຫຼາຍຄລິບຫຼາຍພາກຫຼາຍປີ ມີຄລິບນີ້ແຫຼະທີ່ຍ່ຳແຍ່ທີ່ສຸດ. ນີ້ບໍ່ຊຽງກໍເຄີຍເຫັນພີ່ນ້ອງເອີຍ ແມ່ນບໍ່ລະ? ເພາະວ່າຫຍັງ ເພິ່ນໄປເບິ່ງຊ່ອງຄົນອື່ນ ຄົນອື່ນໄປເວົ້າແນວທາງທີ່ບໍ່ດີ ເພິ່ນມາເວົ້າ ເພິ່ນຄອມເມັນໃສ່ເລີຍນະ ເພິ່ນບໍ່ໄດ້ຕິດຕາມເຮົາອັນນີ້ເນາະ. ເພາະສະນັ້ນກະຢາກໃຫ້ຈົບມື້ນີ້ພີ່ນ້ອງເນາະ ເຄສຂອງທາງອ້າຍອາດ ມີແຕ່ວ່າເລີ່ມຕໍ່ໄປນີ້ກະມີການປຸກສ້າງປົກກະຕິບາດນີ້ເນາະ ເສົານີ້ກະຈະບໍ່ມີການເຄື່ອນຍ້າຍ ທາງອ້າຍພີ່ມົນໄຊເນາະ ຫຼືວ່າທາງຜູ້ໃຫຍ່ໃຈດີຢູ່ທາງຕ່າງປະເທດ ທາງພີ່ໂບດີເນາະ ຕອນນີ້ທາງເອື້ອຍເພິ່ນກະຢູ່ໂຮງໝໍຢູ່ ກະບໍ່ຢາກເວົ້າຫຼາຍເນາະ ເພາະວ່າດຽວທາງສະພາບຈິດໃຈທາງເອື້ອຍຜູ້ເພິ່ນຊ່ອຍພີ່ນ້ອງ ເພາະເພິ່ນຊ່ອຍມາແລ້ວ ເພິ່ນກະຄືຈຸດນີ້ ຄືບໍ່ຊຽງການອະທິບາຍແລ້ວເພິ່ນກະເຫັນດີນຳ ແຕ່ວ່າພໍມຸມມອງໄປອີກໜ້ອຍໜຶ່ງ ມັນກະມີຄົນມາເວົ້າ ເຫັນໃນຄອມເມັນຈັ່ງຊີ້ ມັນບໍ່ດີບໍ່ງາມ ເພິ່ນກໍເລີຍວ່າ ເອົ້າ ມີແຕ່ວ່າກະບໍ່ເຄື່ອນຍ້າຍກໍໄດ້ເນາະ ມີແຕ່ມອບໃຫ້ນີ້ ຖ້າຈະຊ່ອຍເປັນເຄສໃໝ່ກໍເອົາເປັນເຄສໃໝ່ໂດຍຕົງເລີຍນະ ບັດນີ້ເນາະ ຫຼືວ່າຖ້າຈະມີການຕໍ່ເຕີມ ທີມງານເຮົາມີການຕໍ່ເຕີມຫ້ອງຄົວຫ້ອງນ້ຳກໍເຮັດໄດ້ເລີຍບັດນີ້ພີ່ນ້ອງເນາະ ເສົາຊິເຮັດແນວໃດກໍຈັດແຈງ ດຳເນີນການໄດ້ເລີຍ ເຮັດໃຫ້ທາງອ້າຍເພິ່ນບໍ່ຍາກບາດນີ້ເນາະ ຂໍໃຫ້ມີງົບທາງຜູ້ໃຫຍ່ເພິ່ນຍື່ນມືເຂົ້າມາ. ຄືເລີ່ມຕົ້ນແຕ່ແລກໆເລີຍ ກໍຄືເຮົາຮູ້ແລ້ວວ່າຢາກເຮັດເຮືອນປູນໃຫ້ລາວ ກໍບໍ່ໄດ້ເຮັດໃຫຍ່ດອກ ເກົ້າຕົ້ນ ເພາະວ່າແຮ່ຊາຍນີ້ກໍຖືວ່າລະດັບໜຶ່ງແລ້ວ ດິນບລັອກນີ້ກໍ 800 ກ້ອນເດ້. ຖືວ່າພໍໄດ້ແຫຼະກໍ່ນີ້ພີ່ນ້ອງເນາະ ເພາະວ່າຫຼັງຄານີ້ກໍທາງອັນຜູ້ໃຫຍ່ເພິ່ນມາແຈ້ງແລ້ວຕອນນັ້ນເນາະ. ໂດຍ. ຂາດແຄ່ຊ່າງ ຂາດແຄ່ຄ່າຊ່າງ ປູນ ເຫຼັກ ແລ້ວກໍວົງກົບເນາະ. ໂດຍ. ບໍ່ສາບນີ້ກໍໄດ້ກໍ່ຂຶ້ນ ຍາມນີ້ກໍໄດ້ນອນແລ້ວພີ່ນ້ອງ. ແຕ່ວ່າພໍໄດ້ມາເຮັດໂຕນີ້ແລ້ວ ມັນອັນນີ້ແລ້ວພີ່ນ້ອງ ຄືເຮົາເຫັນນີ້ແຫຼະ ແໜ້ນໜາແລ້ວ ມັນແໜ້ນໜາແລ້ວແມ່ນບໍ່ອ້າຍ? ແໜ້ນໜາແລ້ວ. ໄມ້ມີແຕ່ແນວດີໆເດ້ ບໍ່ຕຽງເອົາມາໃຫ້ ເບິ່ງໂລດ ແປ້ນນີ້ມີແຕ່ໄມ້ແບບໄມ້ຍາງ ຊື້ໄມ້ໃໝ່ໆມາແລ້ວ. ຫຼັງຄາໄມ້ຜາເນາະ. ໂດຍ. ຖ້າເຮົາຈະເລີ່ມຕົ້ນຕັ້ງແຕ່ຕອນນັ້ນເລີຍ ເອົາໂຕນີ້ເລີ່ມຕົ້ນໃສ່ຕອນນັ້ນນະ ສຸມໃສ່ຕອນນັ້ນນະ ກໍແມ່ນຈົບເລີຍບາດນີ້ ມັນກໍຊິໂອເຄແມ່ນບໍ່ລະ? ໂດຍ. ບາດນີ້ ໂຕນີ້ມັນມາຕັດແລ້ວກໍຈະເປັນແລ້ວບາດນີ້ພີ່ນ້ອງເອີຍ. ມີແຕ່ວ່າເສົາ ຫຼືວ່າບລັອກແຮ່ຊາຍກໍເອົາໄວ້ຕໍ່ເຕີມເອົາເນາະ ຕໍ່ເຕີມໄປຫັ້ນແຫຼະ. ເອົາ ເຮົາເວົ້າຕາມຄວາມຈິງດູໄດ໋ ເວົ້າຕາມພາບຕາມເຫັນເດີ ອັນນີ້ນະ ໃຜຊິຄິດຈັ່ງໃດກໍແລ້ວແຕ່. ເຮົາເຮັດຫ້ອງນ້ຳກໍມີເສົາເນາະ ເສົານ້ອຍໆຂຶ້ນ. ຕ້ອງເສົານ້ອຍ ຖ້າເຮັດຫ້ອງນ້ຳມັນຕ້ອງ ຫຼືວ່າຊິເອົາເສົາໃຫຍ່ນີ້ກໍຕໍ່ເກີຍອອກໄປ ຫຼືວ່າຍຶດໃສ່ກັບອັນເຮືອນຫຼັງນີ້ກໍໄດ້ ກໍບໍ່ຍາກເນາະ. ເອົາ ເຮົາແລ້ວກໍບໍ່ມີຫຍັງທີ່ຈະເຄື່ອນຍ້າຍເດີພີ່ນ້ອງເດີເນາະ ກໍໄວ້ມອບໃຫ້ທາງອ້າຍເພິ່ນປົກກະຕິຄືເກົ່າ. ຄືກ່ອນໜ້າບໍ່ຊຽງກໍພູດຄຸຍຊີ້ແຈງບອກວ່າ ຖ້າບໍ່ມີການປຸກສ້າງເພີ່ມອີກຫຼັງໜຶ່ງ ຢ້ານວ່າພີ່ນ້ອງເພື່ອຊິເຮັດເຮືອນແຕ່ອີກຫຼັງໜຶ່ງນະ ມັນບໍ່ແມ່ນນ້ອຍໆໄດ໋ພີ່ນ້ອງເອີຍ ມັນກໍຢ້ານວ່າມັນເປັນໄປໄດ້ຍາກຫັ້ນນະພີ່ນ້ອງ ເພາະວ່າເຮືອນຫຼັງນີ້ລາວກໍແໜ້ນໜາຖາວອນແລ້ວ ກໍຍັງບໍ່ໄດ້ເວົ້າວ່າຊິມີການເຄື່ອນຍ້າຍວ່າໄປ ອັນນີ້ຄືເວົ້າວ່າແຄ່ວ່າຈະມອບໃຫ້ທາງວັດ ຫຼືວ່າທາງໃດທາງໜຶ່ງ ແຕ່ວ່າຍັງບໍ່ໄດ້ອະນຸມັດວ່າ 100% ຫັ້ນນະພີ່ນ້ອງເອີຍ. ປະມານນີ້ເນາະ. ເພາະສະນັ້ນກະມີແຕ່ວ່າຄລິບນີ້ກະຢາກໃຫ້ຈົບເນາະ ບໍ່ຢາກໃຫ້ທາງໃຜມາເວົ້າມາວ່າ ບໍ່ຢາກໃຫ້ທາງທີມງານ ບໍ່ຢາກໃຫ້ເຂົ້າມາເວົ້າເລື່ອງນີ້ ໃຫ້ເວົ້າແນວທາງທີ່ຊ່ອຍເຫຼືອທາງອ້າຍເພິ່ນບາດນີ້ເນາະ. ຊິຊ່ອຍແນວທາງໃດກໍຊ່ອຍແກ້ບັນຫາທາງຫ້ອງນ້ຳ ຫ້ອງໃນ ຫ້ອງຄົວ ພູດຄຸຍນຳກັນບາດນີ້ເນາະ. ວ່າກະທາງຜູ້ໃຫຍ່ເພິ່ນກະໄດ້ຮັບໄດ້ຊົມແລ້ວເພິ່ນກະ ອັນນີ້ແຫຼະພີ່ນ້ອງເອີຍ ມັນກະມຸມມອງໄປສອງຢ່າງເນາະ ຄືເຮົາຮູ້ກັນຫັ້ນແຫຼະ. ເອົາ ສະມີແຕ່ວ່າຕາມນັ້ນແຫຼະອ້າຍເນາະ. ໂດຍ ອັນເຈົ້າກິນເຂົ້າແລ້ວບໍ່? ກິນແລ້ວບໍ່ຊຽງ. ກິນເຂົ້າກິນນ້ຳເດ້ເນາະ. ເພາະວ່າຊ່ວງປະມານຊ່ວງທ່ຽງ ຫຼື ຊ່ວງບ່າຍເດີ ດຽວເຮົາຊິເຂົ້າມາອີກເທື່ອໜຶ່ງເນາະ. ໂດຍ. ດຽວມີແນວມາມອບໃຫ້ ໂດຍ ເນາະ ອາດຈະເປັນແນວໜັກ ຫຼືວ່າຈັ່ງໃດ ດຽວລຸ້ນນຳກັນເນາະ. ຂໍເວົ້າກ່ອນ ໂດຍ ໂດຍ ເອົາ ເດີ FC ທຸກທ່ານ ຜູ້ໃຫຍ່ທຸກທ່ານເດີ ບໍ່ວ່າຊິຊ່ອງໃດກໍຢ່າເດີ ທີ່ວ່າລົງວ່າບ່າວຊຽງຫັ້ນນະ ມາເອົາເສົາຄືນນະ ຜູ້ຂ້າຂໍຢືນຢັນດ້ວຍໂຕຜູ້ຂ້າເອງເດີ ຜູ້ຂ້າຜູ້ຮັບນີ້ ວ່າເສົາຍັງຢູ່ໝ່ອງເກົ່າ ຍັງຢູ່ນຳຜູ້ຂ້ານີ້ແຫຼະ ເພິ່ນບໍ່ໄດ້ເຄື່ອນຍ້າຍຍົກເລີກທຸກສິ່ງທຸກຢ່າງ ຄືວ່າຍັງຢູ່ຜູ້ຂ້າ ເປັນຂອງຜູ້ຂ້າຄືເກົ່າເດີ. ຂໍໂທດຂໍອະໄພໃຫ້ບ່າວຊຽງເພິ່ນເດີ. ໂດຍ ໄດ້ສ່ຳນີ້ແຫຼະ. ເອົາ ຫັ້ນແຫຼະເນາະ ກະເພາະວ່າເຮົາຍັງບໍ່ທັນໄດ້ເຄື່ອນຍ້າຍຈັກດີ້ ບາງຄົນກໍວ່າເອົາເສົາໄປແລ້ວ ບໍ່ຢາກໃຫ້ເວົ້າເລີຍພີ່ນ້ອງເນາະ ຍັງບໍ່ໄດ້ເວົ້າຫຍັງເລີຍ. ບໍ່ເຊື່ອນີ້ຄືຫາກໍມາແຕ່ເຊໂປນ ກໍມາຫາອ້າຍເພິ່ນຕອນນີ້ແຫຼະ ອາດຈະມາຖາມ. ເມື່ອວານນີ້ກໍທາງບໍ່ຕຽງກໍເຂົ້າມາ ກໍຖາມທາງອ້າຍເພິ່ນ ກໍວ່າເຫັນດີນຳບໍ່ ທາງບໍ່ຕຽງກໍມາພູດຄຸຍໃຫ້ນຳພີ່ນ້ອງເອີຍ. ເມື່ອວານນີ້ກໍເນາະ ເພື່ອຢ້ານວ່າພີ່ນ້ອງອົບຮົມໃຫ້ຟັງຫັ້ນແຫຼະ ເພາະວ່າເຮົາເຮັດງານນຳກັນເນາະ. ໂດຍ. ເອົາ ກໍຊິເອົາຈົບປະມານສ່ຳນີ້ພີ່ນ້ອງເນາະ. ເລື່ອງລາວຕໍ່ໄປກໍມີແຕ່ວ່າຂຶ້ນກັບບຸນວາດສະໜາທາງອາດເພິ່ນ ທາງຄອບຄົວລາວບາດນີ້ເນາະ ວ່າຊິມີການຕໍ່ເຕີມ ຫຼືວ່າຈັ່ງໃດ ກໍຕິດຕາມເບິ່ງນຳກັນອີກບາດນີ້ເນາະ. ກໍບໍ່ຢາກໃຫ້ມີການເວົ້າການວ່ານຳກັນພີ່ນ້ອງເນາະ ໃຫ້ຕົກລົງເຂົ້າໃຈນຳກັນເນາະ. ມີແຕ່ວ່າຊ່ວງທ່ຽງໆເດີ ດຽວເຮົາເຂົ້າມາໃໝ່ອີກໄດ້ເດີ. ດຽວຊິມີແນວ ຂໍໂທດຂໍອະໄພເດີ ບໍ່ ບໍ່ເປັນຫຍັງ ບໍ່ເປັນຫຍັງ ບໍ່ເປັນຫຍັງອ້າຍ. ຜູ້ຂ້າກໍບໍ່ຢາກໃຫ້ມີເລື່ອງແບບຊີ້ເດ້ ຜູ້ຂ້າກໍໄດ້ ຜູ້ຂ້າກໍບໍ່ສະບາຍໃຈ ໃນເມື່ອທີ່ວ່າຊຽງໂດນຕຳໜິແບບຊີ້ ຜູ້ຂ້າກໍບໍ່ສະບາຍໃຈ ຜູ້ຂ້າກໍຂໍໂທດນຳຫຼາຍໆເດີ. ໂດຍ ໂດຍ ບໍ່ເປັນຫຍັງອ້າຍ ບໍ່ເປັນຫຍັງ. ເຮົາເຮັດງານແບບຊີ້ເຮົາຊິນແລ້ວ. ອັນນີ້ຍັງທຳມະດາຢູ່ ແຕ່ກ່ອນໜ້າພຸ້ນນັ້ນໜັກກວ່ານີ້ອີກ. ຂ້ອຍບອກເລີຍວ່າລົດທົວນີ້ຍັງໜັກຢູ່ ລົດ 10 ລໍ້ 10 ລໍ້ພ່ວງອີກຢູ່ໜ້າບ້ານ ຫຼາຍ. ເປັນຄົນຂອງປະຊາຊົນນີ້ມັນຍາກເນາະ ບໍ່ແຊງເນາະ. ຜິດໜ້ອຍໜຶ່ງນີ້ເວົ້າໄປຄາສອກຄາວາ. ໂດຍ ເປັນໝາແລ້ວນະ. ໂດຍ ບໍ່ນັ້ນກໍເຮົາບໍ່ໄດ້ຊິນແລ້ວ ເພາະເຮົາຊິນເກີນແລ້ວ ເພາະວ່າມັນໂດນຕຳໜິມາຫຼາຍ ແລ້ວກະໂດນໃຫ້ກຳລັງໃຈກໍຫຼາຍຫັ້ນນະ ມັນກາຍເປັນແບບວ່າເຮົາຕ້ອງຢູ່ຮັບໃຫ້ໄດ້ເນາະ ເຮົາບໍ່ໄດ້ນັ້ນຫຼອກ ມີແຕ່ວ່າໃຫ້ ມີຫຍັງເຮົາກໍເວົ້າຈາກັນ ກໍຢາກໃຫ້ພີ່ນ້ອງ ຫຼັກໆເລີຍກໍພີ່ນ້ອງ FC ບ້ານດຽວກັນນີ້ແຫຼະເນາະ ໃຫ້ປັບ ໂດຍ ຄວາມເຂົ້າໃຈນຳກັນ ທີ່ເພິ່ນກໍເບິ່ງຮັບເບິ່ງຊົມຢູ່ພາຍໃນ ຫຼືວ່າທາງຕ່າງປະເທດ ຫຼືວ່າພີ່ນ້ອງທາງຝັ່ງໄທນຳເນາະ ຫຼັກໆເລີຍກໍທີ່ຕິດຕາມໃນຊ່ອງຂອງທາງໝູ່ຊຽງຕັ້ງ 2-3 ປີທີ່ຜ່ານມານີ້ພີ່ນ້ອງເນາະ ເບິ່ງແຍງນຳກັນເນາະ ກໍຍັງຮັກແພງເບິ່ງແຍງນຳກັນເດີພີ່ນ້ອງເດີເນາະ ກໍບໍ່ປະບໍ່ຖິ້ມນຳກັນເດ້ພີ່ນ້ອງເນາະ ເບິ່ງ ຊ່ວຍເຫຼືອຄົນທຸກຄົນຍາກນຳເຮົາ ນຳກັນຕະຫຼອດໄປເນາະ ມີຫຍັງກໍຊ່ອຍກັນໄປ ເບິ່ງວິແບ່ງກັນໄປ ອັນໃດທີ່ຊ່ອຍໄດ້ ບໍ່ຊຽງກໍຊ່ອຍ ຄືເຄສທາງຍາດນີ້ກໍຈົກເງິນສ່ວນໂຕກໍຊ່ອຍໄປແລ້ວຈຳນວນໜຶ່ງ ແລ້ວກໍເບິ່ງຕິດຕາມອີກຕໍ່ໄປ ແລ້ວກໍຫຼາຍເຄສທີ່ເຮົາຊ່ອຍ ແປວ່າເງິນສ່ວນໂຕເຮົາກໍຫຼາຍ ແຕ່ວ່າເຮົາບໍ່ໄດ້ເວົ້າໃນຄລິບພີ່ນ້ອງເອີຍເນາະ ທາງທີມງານເຮົານີ້ ເພາະວ່າມັນເວົ້າໄປກໍເຫັນວ່າອັນນີ້ ມີແຕ່ວ່າສ່ວນຫຼາຍກໍບໍ່ຄ່ອຍຢາກເວົ້າ. ໂດຍ ມີແຕ່ວ່າເຮົາຊ່ອຍກໍຊ່ອຍໄປເນາະ ເອົາຫັ້ນແຫຼະເນາະ ມີແຕ່ວ່າລຸ້ນນຳກັນຊ່ວງທ່ຽງ ຫຼື ຊ່ວງບ່າຍ ວ່າຊິມີຫຍັງມາມອບໃຫ້ທາງອ້າຍອາດ ແລະ ທາງສອງພີ່ນ້ອງນີ້ແຫຼະພີ່ນ້ອງ ແຕ່ວ່າກະປຶກສາກັນກ່ອນອີກເທື່ອໜຶ່ງເນາະ ມີແຕ່ວ່າເຮົາກັບກ່ອນເດີອ້າຍເດີ. ໂດຍ ໂດຍ ເອົາເນາະ ຢູ່ດີມີແຮງອ້າຍເດີ. ໂອ້ຍ ເພາະວ່າເຮົາຊິເຂົ້າໄປ ຄິດຮອດຄິດເຖິງນີ້ເນາະ ບໍ່ຊຽງເນາະ ມາເໜືອປຸບກໍມາຢາມ. ເອົາ ເຮັດແນວໃດຊະເນາະ ຕ້ອງມາຢູ່ແລ້ວພີ່ນ້ອງເອີຍ. ໂດຍ ເອົາ ຢູ່ດີມີແຮງອ້າຍເດີ. ໂດຍ ໂດຍ ຄ່ອຍເຮັດຄ່ອຍໄປຫັ້ນແຫຼະເນາະ. ໂດຍ ເປັນຫຍັງດອກ ຄ່ອຍສ້າງຄ່ອຍຫຍັງຄ່ອຍໄປຫັ້ນແຫຼະ ຄັນວ່ານັ້ນກະ ຄັນວ່າມ້າງໂຕນີ້ນີ້ ຮັບຮອງນີ້ເພິ່ນກວດຕົວພໍ ດິນກໍຊິແໜ້ນອີກ ຖ້າວ່າມີການປຸກສ້າງພື້ນນີ້ ມັນກໍຊິແໜ້ນໄວອີກນີ້ ຖ້າເທພື້ນເທຫຍັງຫັ້ນນະ. ລອງປຶກສາກັນເບິ່ງເນາະ. ໂດຍ ເພາະວ່າເຮົາໄວ້ພື້ນພີ້ກໍໄດ້ຫັ້ນນະ ນີ້ກໍລອງປຶກສາກັບທາງເອື້ອຍເພິ່ນເບິ່ງອີກເທື່ອໜຶ່ງເນາະ ທາງແມ່ຄຳເພິ່ນເບິ່ງອີກເທື່ອໜຶ່ງ ເປັນຈັ່ງໃດກັນ. ເອົາ ຕາມນັ້ນເດີອ້າຍເດີ. ໂດຍ ເອົາ ຢູ່ດີມີແຮງ ດຽວຈັ່ງວ່າກັນເນາະ. ໂອ້ຍ ເອົາ ໄປ ເອົາ ຫັ້ນແຫຼະເນາະ ກໍຄືພີ່ນ້ອງເຫັນຫັ້ນແຫຼະ ພີ່ນ້ອງເນາະ ກໍຢູ່ກາງທົ່ງໄຮ່ທົ່ງນານຳແດ່ ແລ້ວກໍຫ້ອງນ້ຳຫ້ອງໃນເນາະ ຫຼັກໆເລີຍກະ ວັນນັ້ນກະເຂົ້າປ່າເຂົ້າດອນ ກະມີແຕ່ວ່າ ຄັນເປັນໄປໄດ້ກະຢາກເນັ້ນຫ້ອງນ້ຳເນາະ ຫ້ອງນ້ຳກັບຫ້ອງຄົວເລີຍຊະ ຕໍ່ພ່ວງດຽວກັນເລີຍກໍໄດ້ ອັນນີ້ນະພີ່ນ້ອງເນາະ ຈະຊ່ອຍເຂດຂອງທາງອາດຕໍ່ກັບພີ່ນ້ອງເນາະ. ຫຼັກໆເລີຍປັດໄຈກໍແມ່ນເອົາຫ້ອງນ້ຳຊະ ເພາະວ່າມັນຢູ່ກາງທົ່ງນາ ມັນບໍ່ແລ່ນກັບພຸ້ນລະ ເຂົ້າປ່າພຸ້ນລະ ເຫ່ຍພໍດີພີ່ນ້ອງເອີຍ ເກືອບຮອດເນາະ. ເອົາ ກະຢືນຢັນເນາະ ກະທີ່ທາງບໍ່ຊຽງຊີ້ແຈງໄປກ່ອນໜ້າ ຍັງບໍ່ໄດ້ມີເວົ້າວ່າຈະການເຄື່ອນຍ້າຍ ແຄ່ແນະນຳ ແຄ່ຖາມພີ່ນ້ອງຄວາມຄິດເຫັນນຳກັນຊື່ໆ. ບໍ່ຊຽງກໍເຄີຍເວົ້າໄປ ແຕ່ວ່າມັນກໍມີຊ່ອງຫຼາຍຊ່ອງໜຶ່ງມາເວົ້າວ່າຍົກຍ້າຍ ອ້າຍຊິເອົາເສົາເຈົ້າໄປແລ້ວ ຊັ້ນຈັ່ງຊີ້ ຫັ້ນແຫຼະ ພີ່ນ້ອງເພິ່ນເຂົ້າໃຈຜິດ ໃຫ້ໄຕ່ຕອງເບິ່ງໃໝ່ໆເນາະ. ເລີ່ມຕົ້ນແລກໆນະ ໃໝ່ໆ ບໍ່ມີໃຜເຂົ້າມາຫາ ພໍເລີ່ມມີອັນນີ້ກໍເຂົ້າມາຫາ ພໍເລີ່ມມີດຣາມາຈັ່ງຊັ້ນຈັ່ງຊີ້ ແນວບໍ່ດີບໍ່ງາມ ກໍເລີ່ມມາປັ່ນກະປວນກັນແລ້ວບາດນີ້ພີ່ນ້ອງເອີຍ ປະເລເທໄທໄປແລ້ວບາດນີ້ເນາະ. ກໍບໍ່ຢາກໃຫ້ມັນເປັນຈັ່ງຊັ້ນເນາະພີ່ນ້ອງເອີຍ ໃຫ້ເບິ່ງແຍງຮັກແພງນຳກັນຄືເກົ່າເນາະ. ມີຫຍັງນີ້ທາງທີມງານເຮົາກໍພູດຄຸຍນຳກັນຢູ່ແລ້ວ ແຕ່ວ່າມັນກໍມີບາງຊ່ວງບາງຂັ້ນຕອນທີ່ຜິດພາດນຳກັນເນາະ. ຈັ່ງໃດກໍຂໍໂທດຂໍອະໄພພີ່ນ້ອງ FC ແລະກະທາງຜູ້ໃຫຍ່ໃຈບຸນເນາະ ທີ່ເຂົ້າມາຮັບມາຊົມ ແລະກະເປັນກຳລັງໃຈໃຫ້ເດີພີ່ນ້ອງເດີເນາະ. ເອົາ ກະຕາມນັ້ນແຫຼະພີ່ນ້ອງເອີຍ ຈັ່ງວ່າຕິດຕາມຊ່ວງທ່ຽງໆ ດຽວຊິເຂົ້າມາຫາທາງອ້າຍເພິ່ນນຳກັນອີກເທື່ອໜຶ່ງເນາະ ເພາະວ່າບໍ່ຊຽງຊິອອກໄປຊື້ສີ ແລະກະເບິ່ງໃນຄອບໃນຄົວນຳແດ່ເນາະ. ມື້ນີ້ກໍຈັ່ງວ່າກັນເນາະ. ເອົາ ມື້ນີ້ລາໄປກ່ອນເດີພີ່ນ້ອງເດີເນາະ ພົບພໍ້ກັນໃນຄລິບໜ້າ ບາຍບາຍເດີ ສະບາຍດີ.